ມາແນະນຳວິທີການເຕີມເງິນເຂົ້າໂບຣກເກີ Exness ໂດຍຜ່ານເປັນ Binance ເປັນຫຼຽນຂອງ USDT ເພາະວ່າດຽວນີ້ບໍ່ສາມາດໂອນຈາກທະນາຄານການຄ້າລາວໂດຍຕົງໄດ້ເນາະ, ມີແຕ່ໂອນເປັນ Mastercard ແລ້ວກະຫຼຽນ USDT ຈາກໂບຣກເກີ Binance ຫຼືໂບຣກເກີໃດກໍແລ້ວແຕ່. ວິທີນີ້ແມ່ນແນະນຳໃຫ້ຄົນທີ່ມີປະສົບການແດ່ເນາະ ເປັນລະດັບໂປຣແດ່ໜ້ອຍໜຶ່ງເນາະ, ແຕ່ມືໃໝ່ນີ້ບໍ່ແນະນຳ. ມືໃໝ່ນີ້ແນະນຳໃຫ້ໃຊ້ເປັນໂບຣກເກີຂອງ IUX ແລ້ວກະ XM ດີກວ່າ ເພາະວ່າສາມາດໂອນເງິນຈາກທະນາຄານໂດຍຕົງໄດ້ເນາະ. ກ່ອນອື່ນໃຫ້ໝູ່ເພື່ອນໄປທີ່ໂບຣກເກີຂອງ Exness ກ່ອນ. ຫຼັງຈາກທີ່ໝູ່ເພື່ອນລັອກອິນເຂົ້າມາແລ້ວ ໃຫ້ໝູ່ເພື່ອນຄລິກເຂົ້າມາບ່ອນສາມຈຸດເນາະ ແລ້ວກະເຂົ້າໄປທີ່ຝາກເງິນ. ໂຕນີ້ໝູ່ເພື່ອນຈະຕ້ອງມີ ID MT4 ຫຼື MT5 ເນາະ ເພື່ອທຳການເທຣດຫັ້ນນະ. ຝາກເງິນຈະມາເດ້ງມາໜ້ານີ້. ມັນຈະມີວິທີການຝາກນີ້ ມັນຈະມີໃນພວກຫຼຽນຄຣິບໂຕເນາະ. ໂຕນີ້ຂ້າພະເຈົ້າແນະນຳເປັນຫຼຽນຂອງ USDT. ຫຼັງຈາກນັ້ນມັນຈະມາແບບນີ້ເນາະ ໃຫ້ໝູ່ເພື່ອນເລືອກເບິ່ງໂຕນີ້ ເພື່ອຄວາມແນ່ໃຈວ່າໝູ່ເພື່ອນຈະເລືອກຫຼຽນອີ່ຫຍັງຫັ້ນນະ. ແຕ່ໂຕນີ້ຂ້າພະເຈົ້າເລືອກຫຼຽນເປັນ USDT ເນາະ ກະໃຫ້ໝູ່ເພື່ອນກົດເຂົ້າມາຢືນຢັນ. ຫຼັງຈາກນັ້ນມັນຈະມານີ້ເນາະ ໃຫ້ໝູ່ເພື່ອນເລືອກເບິ່ງໂຕນີ້. ໂຕນີ້ນີ້ຂ້າພະເຈົ້າມີບັນຊີ MT5 ຢູ່ສອງບັນຊີ ກໍຄືບໍ່ມີຫຼຽນຈັກຫຼຽນເນາະ. ຂ້າພະເຈົ້າຈະເລືອກເປັນໂຕນີ້. ຖ້າໝູ່ເພື່ອນຍັງບໍ່ໄດ້ສ້າງ ID ໂຕນີ້ຍັງບໍ່ມີເນາະ ເພື່ອນຈະຕ້ອງໄດ້ສ້າງກ່ອນຈຶ່ງຈະມາໜ້ານີ້ນະ. ຂ້າພະເຈົ້າເລືອກບັນຊີທີ່ໝູ່ເພື່ອນຈະໂອນເຂົ້າເນາະ. ຫຼັງຈາກນັ້ນກໍເລື່ອນລົງມາ. ຫຼັງຈາກນັ້ນມັນຈະມີຊ່ອງໃຫ້ເຮົາເລືອກເນາະ ຢ່າງເຊັ່ນ ຊ່ອງນີ້ ດຽວແປັບໜຶ່ງ. ຊ່ອງນີ້ມັນຈະເປັນພວກໂບຣກເກີ Binance OKX ແລ້ວກະ Kraken ອ່ານຜິດກໍຂໍອະໄພນຳ. ແລ້ວກະຕົວລຸ່ມຈະເປັນຂອງພວກກະເປົາ ພວກກະເປົາໃນ Trust Wallet Meta ແລ້ວກະອີ່ຫຍັງນີ້ແຫຼະເນາະ. ຂ້າພະເຈົ້າເລືອກຕົວເທິງນີ້. ຫຼັງຈາກນັ້ນກະໝູ່ເພື່ອນກົດດຳເນີນການຕໍ່. ຖ້າໝູ່ເພື່ອນມີມືຖືສອງໜ່ວຍນະ ໝູ່ເພື່ອນເຂົ້າໄປທີ່ແອັບ Binance ແລ້ວກະສະແກນໄດ້ເລີຍ QR ໂຕນີ້ເນາະ QR ໂຕນີ້ໝູ່ເພື່ອນສະແກນໄດ້ເລີຍ. ຫຼືຖ້າມີມືຖືເຄື່ອງດຽວຄືຂ້າພະເຈົ້າ ກະໃຫ້ໝູ່ເພື່ອນຄັດລອກໂຕນີ້. ມັນຈະມີຄຳວ່າຄັດລອກທີ່ຢູ່ຢູ່ບ່ອນນີ້ນະ ໝູ່ເພື່ອນກົດເຂົ້າໄປເລີຍ ຄັດລອກທີ່ຢູ່. ຫຼັງຈາກນັ້ນໝູ່ເພື່ອນເຂົ້າໄປທີ່ແອັບ Binance. ຫຼັງຈາກທີ່ໝູ່ເພື່ອນເຂົ້າມາແອັບ Binance ແລ້ວ ໃຫ້ໝູ່ເພື່ອນມາຢູ່ບ່ອນໂຕນີ້ Asset ໂຕນີ້ເນາະ. ໂຕນີ້ໝູ່ເພື່ອນຈະຕ້ອງມີຫຼຽນ USDT ເນາະ ເພາະວ່າຂ້າພະເຈົ້າຈະເລືອກເປັນຫຼຽນ USDT ເດ້. ໂຕນີ້ໝູ່ເພື່ອນຄລິກເຂົ້າໄປເລີຍ. ໂຕນີ້ຂັ້ນຕ່ຳມັນໃຫ້ເຮົາຝາກຂັ້ນຕ່ຳແມ່ນ 10 ຫຼຽນເດີ. ຂ້າພະເຈົ້າຝາກລອງເບິ່ງເປັນຕົວຢ່າງຊະເນາະ 10 ຫຼຽນ. ບາງແອັບ ບາງຂອງໃຜມັນອາດຈະແຕກຕ່າງກັນ ຫຼືແນວໃດ ມັນຈະມີຄຳວ່າຝາກແຖວໆນີ້ນີ້. ບາງຄົນອາດຈະມີຄຳວ່າ withdraw ເນາະ. ຂ້າພະເຈົ້າມັນບໍ່ມີ ມີຄຳວ່າ send ຂ້າພະເຈົ້າຄລິກຄຳວ່າ send ໄດ້ເລີຍ. ຫຼັງຈາກນັ້ນມັນຈະມາໃຫ້ເຮົາເລືອກໂຕນີ້. ອັນນີ້ຂ້າພະເຈົ້າແນະນຳໃຫ້ໝູ່ເພື່ອນເລືອກໂຕເຄິ່ງກາງໂຕນີ້. ໃຫ້ເຮົາເອົາທີ່ຢູ່ທີ່ເຮົາຄັດລອກມາເມື່ອກີ້ນີ້ນະ ມາວາງໃສ່ຢູ່ບ່ອນນີ້ເນາະ. ຫຼືໝູ່ເພື່ອນຖ້າມີມືຖືສອງໜ່ວຍຫັ້ນນະ ໝູ່ເພື່ອນຄລິກຢູ່ບ່ອນນີ້ນີ້ ມັນໃຫ້ເຮົາສະແກນເອົາເນາະ ໃຫ້ເຮົາວາງໃສ່. ແລ້ວໃຫ້ເຮົາສັງເກດເບິ່ງພວກອັນນີ້ address ຫຼືທີ່ຢູ່ໂຕນີ້ນະ ມັນຕົງກັບຂອງ Exness ບໍ່ເນາະ. ຫຼັງຈາກນັ້ນໃຫ້ໝູ່ເພື່ອນເລືອກ network. Network ໂຕນີ້ນີ້ສຳຄັນເນາະເພື່ອນ ຖ້າເລືອກຜິດນີ້ໂອນຈັ່ງໃດກໍບໍ່ເຂົ້າເດ້. ຕົ້ນທາງເມື່ອກີ້ນີ້ຂ້າພະເຈົ້າເລືອກເປັນ TRC20 ນະ ເປັນ network ຂອງ Tron. ໂຕນີ້ເນາະ ເຫັນບໍ່ ມັນຈະເລືອກຂຶ້ນມາ ຄລິກເຂົ້າໄປເລີຍ. ໂຕນີ້ຄ່າທຳນຽມມັນຈະເປັນໜຶ່ງຫຼຽນ 1 ຫຼຽນເນາະ. ຂ້າພະເຈົ້າຈະຝາກ 10 ຫຼຽນ ຂັ້ນຕ່ຳມັນໃຫ້ຝາກ 10 ຫຼຽນເດ້. ສົມມຸດວ່າເຮົາໃສ່ເປັນ 10 ຫຼຽນ ມັນຈະບອກເລີຍ ເຫັນບໍ່? ນີ້ ຕົວປາຍທາງມັນຈະໄດ້ຢູ່ເທົ່ານີ້ ແຕ່ວ່າຂັ້ນຕ່ຳການຝາກແມ່ນ 10 ຫຼຽນ. ເຮົາຈະຕ້ອງໄດ້ໃສ່ເປັນ 11 ເຮົາບວກເຂົ້າໄປເລີຍ ຄ່າທຳນຽມ 1 ຫຼຽນນະເປັນ 11. ເຫັນບໍ່? ປາຍທາງມັນຈະໄດ້ຢູ່ທີ່ 10 ຫຼຽນນະ ຕົງຕາມເລີຍເນາະ. ຫຼັງຈາກນັ້ນໃຫ້ເຮົາກົດຄຳວ່າ Withdraw ໄດ້ເລີຍ ຢູ່ຕົວນີ້. ຕົວນີ້ຈະເປັນໜ້າຕ່າງໃຫ້ເຮົາຄອນເຟີມວ່າມັນຖືກແທ້ບໍ່ ຫຍັງປະມານນີ້ເນາະ. ຖ້າມັນຖືກແລ້ວກະໃຫ້ເຮົາກົດຄອນເຟີມອີກເທື່ອໜຶ່ງ ແລ້ວມັນຈະສົ່ງລະຫັດ OTP ໄປທາງອີເມວຂອງເຮົາ. ຕົວນີ້ໃຫ້ເຮົາໄປເອົາລະຫັດ OTP ທີ່ມັນສົ່ງມາທາງອີເມວ. ເຮົາກະເຂົ້າໄປເລີຍ ມັນສົ່ງມາເນາະ. ເລື່ອນລົງມານີ້ ມັນຈະມີຕົວເລກໃຫ້ເຮົານີ້ ຕົວເລກຕົວນີ້ ໃຫ້ເຮົາກັອບປີ້ເອົາໄດ້ເລີຍ ແລ້ວກະມາວາງໃສ່. ຖ້າມັນຖືກແລ້ວມັນຈະໄປເອງເດ້ ມັນຈະໄປເອງຖ້າຖືກ. ຕົວນີ້ມັນກຳລັງທຳການເນາະ ກຳລັງທຳການ. ຖ້າມັນໄດ້ຫຼືບໍ່ໄດ້ນີ້ ມັນຈະແຈ້ງທາງອີເມວ ຫຼືໃຫ້ເຮົາລໍຖ້າກໍໄດ້ເນາະ. ດຽວລໍຖ້າເບິ່ງປະມານຈັກນາທີມັນຈຶ່ງຈະເຂົ້າ. ຕອນນີ້ຂ້າພະເຈົ້າ ຕອນຝາກນີ້ແມ່ນ 14 ໂມງ 58 ນະ ດຽວເບິ່ງວ່າມັນຊິເຂົ້າຕອນຈັກໂມງ. ໜ້ານີ້ໃຫ້ໝູ່ເພື່ອນກົດຄຳວ່າ View History ຫຼືໝູ່ເພື່ອນຈະກົດຍ້ອນກັບຕົວນີ້ກໍໄດ້ເນາະ. ຂ້າພະເຈົ້າກົດ View History ເດ້ ມັນຊິມີສະຖານະຢູ່ບ່ອນນີ້ ເຫັນບໍ່? ສະຖານະກໍຄື Processing ເນາະ Processing ກໍຄືກຳລັງທຳການ. ຖ້າຫາກວ່າມັນໄດ້ ມັນຈະຂຽນຄຳວ່າ Process ຫຼືຄຳ Complete ຢູ່ແຖວນີ້ເນາະ ລໍຖ້າ. ຕົວນີ້ເວລາທຳການມັນແຈ້ງປະມານ 1 ນາທີເນາະ. ຕົວນີ້ຜ່ານໄປ 3 ນາທີ 3 ນາທີ ດຽວກົດ Refresh ສະຖານະມັນບອກວ່າ Complete. ລອງໄປເບິ່ງ Gmail ເບິ່ງມັນແຈ້ງເຕືອນແນວໃດ. Gmail ກໍລອງກົດ Refresh ເທື່ອໜຶ່ງ ມັນມີການແຈ້ງເຕືອນນະ ຕອນ 15 ໂມງ 00 ຜ່ານໄປ 2 ນາທີເນາະ ມັນບອກວ່າເງິນເຂົ້າແລ້ວ. ໄປເບິ່ງຢູ່ແອັບ Exness ເບິ່ງວ່າມັນເຂົ້າບໍ່. ເດ້ ເຂົ້າແລ້ວໝູ່ເພື່ອນ ໄວ. ລັກສະນະແບບວ່າຝາກປຶບເຂົ້າປັບ ຫຍັງປະມານນີ້ເນາະ. ຂ້າພະເຈົ້າຝາກ 10 ຫຼຽນນະ. ແນະນຳໝູ່ເພື່ອນ ກ່ອນທີ່ເຮົາຈະຝາກໂບຣກເກີໃດໂບຣກເກີໜຶ່ງ ແນະນຳໃຫ້ເປັນຝາກຂັ້ນຕ່ຳກ່ອນເນາະ ຢ່າຟ້າວແບບຝາກຫຼາຍນະ. ເຮົາຝາກເທື່ອທຳອິດນີ້ ຝາກຂັ້ນຕ່ຳນ້ອຍໆກ່ອນ ເພື່ອເຮົາຈະຮຽນຮູ້ວິທີການຝາກນະ. ເທື່ອຕໍ່ໄປເຮົາຈຶ່ງໝັ້ນໃຈວ່າ ຖ້າເຮົາຈະຝາກຫຼາຍນະ ຖ້າຝາກນ້ອຍກໍບໍ່ເປັນຫຍັງເນາະ. ຕົວນີ້ເຂົາເຈົ້າຈະຟິກຄ່າຕາຍຕົວເລີຍ 1 USDT ກໍເທົ່າກັບ 1 US ດອນລານີ້ເນາະ ປະມານນີ້ເລີຍໝູ່ເພື່ອນ.